ກວ່າຈະໄດ້ກຳໄລກ້ອນລະ 5,000 10,000 ຂ້ອຍຕ້ອງໄລຟ໌ຈັກເທື່ອ? ຂ້ອຍໄລຟ໌ຕອນເຊົ້າ ຂ້ອຍຈັດຕາຕະລາງເຮັດວຽກ ຂ້ອຍໄລຟ໌ນີ້ນະ ຕັ້ງແຕ່ 11 ໂມງເຊົ້າ 12 ໂມງ 1 ໂມງ 3-4 ໂມງ 8 ໂມງ 10 ໂມງກາງຄືນຂ້ອຍຍັງໄລຟ໌. ກວ່າຂ້ອຍຊິໄດ້ເງິນ ກວ່າຂ້ອຍຈະໄດ້ເງິນເນາະ 5,000 10,000 ຊຸມເຈົ້າວ່າເງິນ 5-6 ຕື້ມັນຫາງ່າຍຫວາ? ມັນຫາບໍ່ໄດ້ງ່າຍໆໃດ໋. ພໍ່ແມ່ຂ້ອຍບໍ່ໄດ້ລວຍໃດ໋. ພໍ່ແມ່ຂ້ອຍເປັນລູກຊາວໄຮ່ຊາວນາ ແຕ່ພໍ່ແມ່ຂ້ອຍບອກຂ້ອຍສອນຂ້ອຍທຸກຢ່າງວ່າ ລູກຕ້ອງຕັ້ງໃຈຫາເງິນຫາຄຳ. ລູກຢາກຮັ່ງຢາກມີ ລູກຕ້ອງສູ້. ຂ້ອຍມາຮຽນຢູ່ວຽງນະ ພໍ່ແມ່ຂ້ອຍນະ ສູ້ເພື່ອຂ້ອຍສ່ຳໃດ ລາວເຮັດໄຮ່ເຮັດນາສົ່ງຂ້ອຍຮຽນນະ. ຂ້ອຍບໍ່ເຄີຍລືມບຸນຄຸນພໍ່ແມ່ ຂ້ອຍບໍ່ເຄີຍລືມກຳພືດ ຂ້ອຍບໍ່ເຄີຍລືມວ່າຂ້ອຍເກີດມາຈາກໃສນະ. ຂ້ອຍເກີດມາຈາກຕານປ່ຽວເມືອງທຸລະຄົມ. ຕໍ່ໃຫ້ມື້ນີ້ເນາະ ລາວຊິເອົາຄົນມາຂ້າມາຕີຂ້ອຍ ລາວຊິມາທຳຮ້າຍຂ້ອຍ ໂອເຄ ມາເລີຍ. ຂ້ອຍບໍ່ໄຫວແລ້ວເນາະ ຂ້ອຍບໍ່ຂໍຫຍັງຫຼາຍ ສົ່ງເງິນຂ້ອຍຄືນ. ຂ້ອຍບໍ່ໄປເນາະ ຂຶ້ນໂຮງຂຶ້ນສານ ຊິເອົາຕຳຫຼວດມາຈັບຂ້ອຍ ມາໂລດ ເອົາ ປກສ ມາຈັບຂ້ອຍ ມາໂລດ ມາເລີຍ ພົນ ຕ ຮອງສາມນີ້ ມາໂລດ ຂ້ອຍຊິໃຫ້ຈັບ ຂ້ອຍ ມາໂລດເນາະ. ຂ້ອຍບໍ່ໄຫວແທ້ໆເນາະ ຄືຂ້ອຍເວົ້າແຫຼະ ຂ້ອຍຈະຫາເງິນໄດ້ນະ ຂ້ອຍໄລຟ໌ສົດຈັກເທື່ອ ຂ້ອຍເຮັດຄລິບມື້ໜຶ່ງເປັນ 50 ຄລິບ 100 ຄລິບພຸ້ນນະ ກັບຊູນານະ ກັບທຸກຄົນນະ ອ້ອມຈຽງນະ ເຂົາສູ້ເພື່ອຂ້ອຍນະ ເຂົາຢາກເຫັນຂ້ອຍມີນະ FC ຢາກເຫັນຂ້ອຍມີເຮືອນຫຼັງໃຫຍ່ນະ.